ສະບາຍດີ ຈະມາສອນວິທີການສັ່ງເຄື່ອງເນາະ ສັ່ງເຄື່ອງຈາກແອັບເຖົາເປົາ. ທຳອິດເລີຍ ເຮົາກໍຕ້ອງເຂົ້າໄປໃນແອັບເນາະ ໃນນີ້ ກົດເຂົ້າໄປ ກົດເຂົ້າໄປແລ້ວ ເຮົາສາມາດເລືອກເຄື່ອງໄດ້ເນາະ ເຮົາຢາກໄດ້ເຄື່ອງປະເພດໃດ ເຮົາເລື່ອນຊອກເບິ່ງ ສົມມຸດວ່າຢາກໄດ້ກະໂປງໂຕນີ້ ກົດເຂົ້າໄປ ຫຼັງຈາກນັ້ນກົດຮູບນີ້ເນາະ ເພື່ອໃຫ້ ລືມບອກໄປ ສອງປຸ່ມນີ້ ປຸ່ມນີ້ໝາຍເຖິງວ່າສັ່ງຊື້ທັນທີເລີຍ ຖ້າປຸ່ມນີ້ແມ່ນໝາຍເຖິງວ່າກົດເຂົ້າກະຕ່າເນາະ ກົດເຂົ້າກະຕ່າໄວ້ຫຼາຍໆ ແລ້ວເຮົາຈຶ່ງສັ່ງບາດດຽວຫັ້ນນະ. ໃນທີ່ນີ້ຈະບອກສອນວິທີກົດເຂົ້າກະຕ່າເນາະ ກົດເຂົ້ານີ້ ແລ້ວເລືອກສີເລືອກເບີ ອັນນີ້ແມ່ນສີ ອັນນີ້ແມ່ນເບີເນາະ ຢູ່ລຸ່ມນີ້. ທຸກຄັ້ງທີ່ຈະສັ່ງເຄື່ອງຕ້ອງເລືອກສີເລືອກເບີໃຫ້ຄົບເນາະ ເຊັ່ນວ່າ ເຮົາຢາກໄດ້ສີເທົາ ແລ້ວຢາກໄດ້ເບີ L ເບີ XL ເບີ XL ໂຕນີ້ ກົດແບບນີ້ເນາະ ແລ້ວກໍກົດປຸ່ມສີສົ້ມນີ້ ປັບ ອັນນີ້ສະແດງວ່າມັນເຂົ້າກະຕ່າແລ້ວ ເຮົາສາມາດມາກວດເບິ່ງຢູ່ກະຕ່າໄດ້ ກົດເຂົ້ານີ້ ຮູບກະຕ່າ ເຫັນບໍ່ ເຄື່ອງທີ່ເຮົາກົດມາເມື່ອກີ້ຈະຢູ່ໃນນີ້ ແລ້ວເຮົາກໍສາມາດໄປເລືອກຊື້ສິນຄ້າອື່ນ ສົມມຸດວ່າຢາກໄດ້ ສົມມຸດວ່າຢາກໄດ້ເສື້ອໂຕນີ້ນຳເນາະ ກົດເຂົ້າໄປ ແລ້ວເລືອກສີເນາະ ໃນນີ້ນີ້ຈະເອົາສີແດງ ແລ້ວເລື່ອນລົງມາເລືອກເບີ ວ່າຊິເອົາເບີ L ກົດເບີ L ເນາະ ຫຼັງຈາກນັ້ນກໍກົດເຂົ້າກະຕ່າອີກ ໂອເຄ ສອງອັນແລ້ວເນາະ ບາດນີ້ຈະໄປບອກວິທີການຊຳລະເງິນ ກົດເຂົ້າໄປໃນກະຕ່ານີ້ເນາະ. ຫຼັງຈາກນັ້ນໃຫ້ ຖ້າເຮົາຢາກໄດ້ສິນຄ້າໃດໃຫ້ເຮົາຕິກເອົາເນາະ ໃຫ້ຕິກເອົາວ່າຈະເລືອກເອົາສິນຄ້າໃດ ໃນທີ່ນີ້ຈະເລືອກສອງສິນຄ້ານີ້ເນາະ ຕິກເອົາ ຕິກຈັ່ງຊີ້ ຄັນເຮົາຢາກໄດ້ເພີ່ມ ເຮົາກໍຕິກເພີ່ມ ອັນນີ້ເຮົາບໍ່ໄດ້ຕິກເພີ່ມເນາະ ຕິກອອກ ເຮົາຈະເອົາແຕ່ສອງສິນຄ້ານີ້ ໂອເຄ ກົດເນັກໄປ ແລ້ວໃຫ້ກວດເບິ່ງເບີວ່າຖືກແລ້ວບໍ່ ຖືກຕ້ອງແລ້ວບໍ່ ລາຄາເດຖືກແລ້ວບໍ່ ຈຳນວນຖືກແລ້ວບໍ່ເນາະ ໃຫ້ກວດເບິ່ງເບິດ ແລ້ວກໍລວມເງິນເທົ່າໃດ ໃຫ້ເບິ່ງຢູ່ນີ້ເນາະ ລວມເງິນທັງເບິດເທົ່າໃດ ແລ້ວກໍກົດປຸ່ມສີສົ້ມເພື່ອສັ່ງຊື້ເນາະ ກົດ ມັນຮອດຂັ້ນຕອນນີ້ ໃຫ້ເລື່ອນລົງມາລຸ່ມສຸດເນາະ ເລື່ອນລົງມາລຸ່ມສຸດ ຈະເຫັນວ່າຄຳວ່ານີ້ເນາະ Use Chinese Payment Method ນີ້ເນາະ ໃຫ້ກົດເຂົ້າໄປ ຫຼັງຈາກມັນເດ້ງຂຶ້ນມາໜ້ານີ້ ໃຫ້ກົດປຸ່ມບ່ອນຮູບມືນີ້ເນາະ ແລ້ວຫຼັງຈາກນັ້ນໃຫ້ກົດຮູບສອງຄົນ ຮູບຄົນສອງຄົນນີ້ ໂຕນີ້ ແລ້ວມັນຈະເດ້ງເຂົ້າໜ້າຈີຟູເປົາເນາະ ແລ້ວໃຫ້ເລືອກຊື່ນີ້ ກົດ ແລ້ວສົ່ງ ແບບນີ້ຖືວ່າສຳເລັດແລ້ວເນາະ ໃຫ້ກົດຄຳວ່າກົດແບັກເລີຍ ໂຕນີ້ ໂອເຄ ກົດອອກໄດ້ເລີຍເນາະ ອັນນີ້ເນາະ ກົດໂຕນີ້ ກົດອອກໄປເລີຍ ກໍຖືວ່າວິທີການສັ່ງຊື້ກໍປະມານນີ້ເນາະ ແລ້ວກໍໄປແຈ້ງອ້າຍໃຫ້ຊຳລະເງິນ ແຈ້ງຊຳລະເງິນເນາະ ແຈ້ງຊຳລະເງິນກໍເຂົ້າໄປໃນແອັບ WhatsApp ກໍໄດ້ ຫຼືວ່າໄປແອັບ Alipay ກໍໄດ້ເນາະ ໄປແອັບ Alipay ແອັບ Alipay ນີ້ ໃຫ້ເຂົ້າມາບ່ອນເຟສນີ້ ແລ້ວກໍເລືອກຊື່ຂ້ອຍນີ້ເນາະ ຫຼືວ່າຊື່ຜູ້ທີ່ຈະໃຫ້ຊຳລະເງິນນີ້ ກົດມານີ້ແລ້ວໃຫ້ແຈ້ງວ່າ ຈ່າຍເງິນໃຫ້ແດ່. ໂອເຄ ສ່ຳນີ້ຖືວ່າໄດ້ແລ້ວເນາະ. ກະປະມານນີ້ ວິທີສັ່ງຊື້ ມີແຕ່ວ່າປະມານນີ້ ແລ້ວກະລໍຖ້າເຄື່ອງມາເນາະ.